ເທດລາວເຮົາໃນມື້ນີ້ເນາະ ຕອນເຊົ້ານີ້ກໍມີການເກີດແຜ່ນດິນໄຫວເຊັ່ນດຽວກັນເນາະ 2056 ຄົນເລີຍນະ ຜູ້ເສຍຊີວິດນະທຸກຄົນ. ປ້າ ປ້າດາວດິນເຫັນພາບເຂົາເຈົ້າ. ສະບາຍດີທຸກທ່ານທຸກຄົນເນາະ ກັບບັນຍາກາດສວຍໆ ທີ່ນະຄອນຫຼວງວຽງຈັນ. ນີ້ຄືເສັ້ນທາງເສດຖາທິລາດເນາະ ທີ່ເພິ່ນມີການປັບປຸງເສັ້ນທາງຢູ່ເນາະ. ລົດຕິດ ຕິດໄດ໋ເນາະ ຜູ້ໃດມີທາງອື່ນໄປກໍໄປທາງອື່ນກໍໄດ້ນະ. ຄັນຊ່ວງເວລາຕອນສວຍຕອນອີ່ຫຍັງຈັ່ງຊີ້ກໍ ຊ່ວງແບບບໍ່ແມ່ນເວລາເລັ່ງດ່ວນກໍພໍໄປໄດ້ຢູ່ນະ ແຕ່ຖ້າເປັນຊ່ວງແບບຕອນເຊົ້າຕອນແລງຫຍັງຊີ້ ລົດໜ້າຈະຕິດຫຼາຍນະ. ນີ້ເຂົາເຈົ້າກໍມີການອັນນັ້ນກັນຢູ່ນະ. ຊ່ວງນີ້ອາກາດຢູ່ທີ່ນະຄອນຫຼວງວຽງຈັນແປກຂະໜາດເລີຍ. ມື້ນີ້ມື້ຖ່າຍວິດີໂອນີ້ເປັນມື້ວັນທີ 1 ເມສາ ປີ 2025 ທີ່ນະຄອນຫຼວງວຽງຈັນຍັງໜາວຢູ່. ຕອນເຊົ້າຈົນເຖິງຕອນນີ້ນະ ກໍຍັງມີອາກາດແບບເຢັນໆຢູ່ນະ ຕອນສວຍກໍຍັງເຢັນໆ ຕອນເຊົ້າຕື່ນເຊົ້າມາອາກາດອອກໜາວໆ ງົງເລີຍເນາະວ່າ ໂອ້ ແປກຂະໜາດ. ປ້າດາວດິນມາຢູ່ນະຄອນຫຼວງວຽງຈັນນີ້ກໍຫຼາຍປີແລ້ວເນາະ ປີນີ້ຖືວ່າເປັນປີທຳອິດທີ່ແບບເຂົ້າສູ່ເດືອນເມສາແລ້ວຍັງໜາວຢູ່ຫັ້ນນະ. ປີນີ້ຫັ້ນເກືອບວ່າບໍ່ໄດ້ເປີດແອໃນນະຄອນຫຼວງວຽງຈັນ. ປົກກະຕິໃນແຕ່ລະປີຜ່ານມານີ້ ເລີ່ມປະມານເດືອນມີນາເນາະ ພໍເຂົ້າສູ່ເດືອນມີນາແລ້ວກໍ ໂອ້ ເວລານອນນີ້ບໍ່ເປີດແອຄົງຊິນອນບໍ່ໄດ້ຊີ້ນະ. ແຕ່ພໍມາປີນີ້ ຕະຫຼອດເດືອນມີນາ ປ້າດາວດິນນອນບໍ່ໄດ້ເປີດແອເລີຍໄດ໋. ແລ້ວກໍເຂົ້າ ພໍຊ່ວງທ້າຍເດືອນມີນາກໍມີເປີດແອເລັກໆນ້ອຍໆເນາະ ແຕ່ວ່າພໍເຂົ້າສູ່ມື້ ຕັ້ງແຕ່ມື້ວານເນາະ ມື້ວັນທີ 31 ຂອງມີນາ ກໍອາກາດກໍເຢັນໆ ແລ້ວກໍບໍ່ຄ່ອຍມີແດດເນາະ. ພໍມາມື້ນີ້ຫັ້ນ ຕອນເຊົ້ານີ້ກໍຄືບໍ່ມີແດດເລີຍ ແລ້ວກໍອາກາດໜາວເຢັນເນາະ ນອນບໍ່ຕ້ອງເປີດແອເລີຍ. ແຕ່ວ່າຕອນນີ້ຮູ້ສຶກວ່າມີແດດອອກມາເລັກນ້ອຍ ມີແດດອອກມາເລັກນ້ອຍ. ແປກຂະໜາດໃດ໋ ອາກາດປີນີ້ນະ ຄ່ອນຂ້າງຈະໜາວດົນ ແລ້ວກໍແບບມີໜາວ ພໍອອກຮ້ອນໆ ແລ້ວກໍກັບມາໜາວ ພໍອອກຮ້ອນໆ ແລ້ວກໍກັບມາໜາວຊີ້ນະ. ຄັນວ່າເປັນແບບນີ້ໄປຈົນຜ່ານເດືອນເມສານີ້ໄປ ກໍຄືຈະເຂົ້າສູ່ຍາມຝົນ ແລ້ວກໍອາກາດກໍຈະໂອເຄຂຶ້ນເນາະ ກໍຈະດີຂຶ້ນນະນະ. ພໍຜ່ານເດືອນນີ້ໄປ ດຽວກໍຈະເລີ່ມມີຝົນຕົກ ມີອີ່ຫຍັງແລ້ວຊີ້ນະ. ກໍອາກາດກໍຖືວ່າໂອເຄເລີຍໄດ໋ປີນີ້ນະ. ແຕ່ວ່າບັນຍາກາດ ແຕ່ວ່າອາກາດມັນແປກໆນະທຸກຄົນ ແປກໆ ແບບ ຫຼາຍຄົນກໍວ່າ ໂອ້ ດິນຟ້າອາກາດມັນມີການປ່ຽນແປງໄປ ແບບມີການຜັນຜວນ ມີການແບບປ່ຽນແປງແບບບໍ່ເປັນໄປຕາມລະດູການຫັ້ນນະ ໃຫ້ລະວັງເລື່ອງໄພທຳມະຊາດ ເລື່ອງອີ່ຫຍັງຈັ່ງຊີ້ເນາະ. ກໍໃນຕອນນີ້ຂ່າວແຜ່ນດິນໄຫວທາງປະເທດພະມ້າກໍຍັງເປັນສິ່ງທີ່ຫຼາຍຄົນຕ້ອງຕິດຕາມເບິ່ງກັນຕໍ່ໄປຢູ່ເນາະທຸກຄົນ. ເຂົາເຈົ້າວ່າຜ່ານມາສອງສາມມື້ແລ້ວເນາະ ກໍຍັງມີ aftershock ກໍຍັງມີ aftershock ຢູ່ໃດ໋ເນາະ ແຕ່ວ່າອາດຈະແບບໄຫວບໍ່ໄດ້ແຮງຊີ້ນະ aftershock ຫັ້ນນະເນາະ. ຈົນມາຮອດມື້ນີ້ເນາະ ມື້ວັນທີ 1 ເມສາ ປີ 2025 ຈົນມາຮອດມື້ນີ້ກໍຫຼາຍມື້ຜ່ານມາໄດ໋ ຕັ້ງແຕ່ແຜ່ນດິນໄຫວນະເນາະ. ເຂົາເຈົ້າບອກວ່າຕອນນີ້ ການທີ່ແຜ່ນດິນໄຫວຢູ່ທີ່ປະເທດພະມ້ານີ້ນະ ບໍ່ທັນລະ ຢູ່ທີ່ປະເທດພະມ້ານີ້ ເຂົາເຈົ້າວ່າ 7.9 ລິກເຕີແລ້ວເນາະ ຈາກຕອນນັ້ນບອກວ່າ 7.7 ລິກເຕີເນາະ. ກໍຕົວເລກຂອງຜູ້ເສຍຊີວິດຕອນນີ້ເພີ່ມຂຶ້ນມາຢ່າງຕົກໃຈແລ້ວເນາະ ຢູ່ທີ່ປະເທດພະມ້າເນາະ ເຫດແຜ່ນດິນໄຫວຫັ້ນນະ. ຍອດຜູ້ເສຍຊີວິດໃນມາຮອດມື້ນີ້ຫັ້ນ ມື້ວັນທີ 1 ເມສາ ປີ 2025 ເນາະ 2056 ຄົນ 2056 ຄົນເລີຍນະ ຜູ້ເສຍຊີວິດນະທຸກຄົນ. ປ້າ ປ້າດາວດິນເຫັນພາບເຂົາເຈົ້າເອົາຜູ້ທີ່ເສຍຊີວິດນະນະ ຜູ້ທີ່ຕາຍນະ ມານອນລຽງກັນ ປ້າ ເປັນຮ້ອຍເປັນພັນຄົນທຸກຄົນ ຫຼາຍຮ້ອຍຄົນຈັ່ງຊີ້ ເບິ່ງແລ້ວກໍໜ້າຕົກໃຈເນາະ. ຜູ້ເສຍຊີວິດ 2056 ຄົນໃນມາຮອດຕອນນີ້ເນາະ ແລ້ວກໍເພີ່ມຂຶ້ນອີກເລື້ອຍໆໄດ໋ ເພາະວ່າເຂົາເຈົ້າກໍມີການຄົ້ນຫາ ມີການອີ່ຫຍັງຈັ່ງຊີ້ນະເນາະ. ແລ້ວກໍຜູ້ທີ່ໄດ້ຮັບບາດເຈັບຫັ້ນທຸກຄົນ 3900 ຄົນເນາະ 3900 ຄົນ ຕອນນີ້ຍອດຜູ້ໄດ້ຮັບບາດເຈັບເນາະ. ສຳລັບການກູ້ໄພ ການອີ່ຫຍັງຕ່າງໆນານາ ຢູ່ທີ່ປະເທດພະມ້າ ຕອນນີ້ກໍມີທີມກູ້ໄພໃນຫຼາກຫຼາຍປະເທດເນາະ ຈາກນານາຊາດ ຍື່ນມືເດີນທາງເຂົ້າໄປຮ່ວມ ເຂົ້າໄປຊ່ວຍເຫຼືອເນາະ. ລວມເຖິງປະເທດລາວເຮົາກໍມີການສົ່ງກຳລັງໄປຊ່ວຍເຊັ່ນດຽວກັນເນາະ ບໍ່ວ່າຈະເປັນກຳລັງຄົນ ແລ້ວກໍມີວັດຖຸສິ່ງຂອງ ແລ້ວກໍປະເທດໄທ ປະເທດມາເລເຊຍ ສິງກະໂປ ອີ່ຫຍັງເພິ່ນກໍມາເນາະ. ແລ້ວກໍອາຊຽນຂອງເຮົາກໍມີການປະຊຸມດ່ວນເນາະ ໃນມື້ວານ ມື້ວັນກ່ອນບໍ ມີການປະຊຸມ ມີການເອີ້ນປະຊຸມດ່ວນເນາະ ເພື່ອຫາວິທີ ຫຼືວ່າຈັ່ງໃດຫັ້ນນະ ປຶກສາຫາລືກັນເລື່ອງການໃຫ້ຄວາມຊ່ວຍເຫຼືອຂອງປະເທດພະມ້າເນາະ. ຊຶ່ງປະເທດພະມ້າກໍຍັງມີການຂັດແຍ່ງກັນຢູ່ເນາະ ລະຫວ່າງກຸ່ມ ເຂົາເອີ້ນຫຍັງເກາະ ກຸ່ມຄົນບາງຊົນຊາດ ບາງຊົນເຜົ່າ ຫຍັງປະມານຫັ້ນ ທີ່ຕໍ່ຕ້ານກັບລັດຖະບານພະມ້າເນາະ ກໍມີການຍິງກັນຢູ່ເປັນບາງຈຸດບາງບ່ອນຊີ້ນະ. ຍັງມີເຂດທີ່ແບບເປັນສົງຄາມຢູ່ເນາະ ໃນປະເທດພະມ້າ. ແຕ່ວ່າຊ່ວງນີ້ເພິ່ນກໍມີການປະກາດຢຸດຍິງນະ ການປະກາດຢຸດຍິງ ແລ້ວກໍເປີດທາງໃຫ້ການຊ່ວຍເຫຼືອມະນຸດສະຍະຊາດເຂົ້າໄປເນາະ. ກໍຈະມີທັງອົງການຢູເນສໂກ ບໍ່ແມ່ນອົງການຢູເນສໂກ ຂໍອະໄພເນາະ ຂອງ UN ເນາະ ກໍເພິ່ນກໍໄດ້ເຂົ້າໄປຊ່ວຍເຫຼືອທາງອາເມລິກາບໍ ແລ້ວກໍຣັດເຊຍກໍເດີນທາງມາແລ້ວເນາະ ຣັດເຊຍ ອິນເດຍ ຈີນເນາະ. ຈີນກໍມີການເອົາເຂົ້າເອົານ້ຳມາຊ່ວຍເຫຼືອ ກໍບໍ່ແມ່ນນ້ອຍໆເດ້. ອິນເດຍເນາະ ເຫັນວ່າອິນເດຍເອົາເຂົ້າມາຊ່ວຍຕອນນັ້ນມາເທົ່າໃດ 200 ໂຕນ 2,000 ໂຕນນະ ແລ້ວກໍລຳລຽງອາຫານການກິນມາເຊັ່ນດຽວກັນເນາະ. ຫຼາຍປະເທດກໍເຂົ້າໄປຊ່ວຍເຫຼືອເນາະ ກໍຫວັງວ່າວິກິດຄັ້ງນີ້ໃນປະເທດມຽນມາ ຫຼື ພະມ້າກໍຈະຂີ້ຄາຍລົງ ແລ້ວກໍຫວັງວ່າຍອດຜູ້ເສຍຊີວິດຈະບໍ່ເພີ່ມຂຶ້ນແລ້ວເນາະ. ຫວັງວ່າເນາະ ຂໍໃຫ້ພົບແຕ່ຜູ້ທີ່ລອດຊີວິດຊະເນາະ. ເບິ່ງຕາມເຫດການນີ້ ໂອ້ ຮຸນແຮງ ແລ້ວກໍມີປາກົດການທາງທຳມະຊາດເກີດຂຶ້ນໃນຫຼາກຫຼາຍຮູບແບບໄດ໋ ຢູ່ທີ່ປະເທດພະມ້ານະ. ບໍ່ວ່າຈະເປັນແບບ ເອີ້ນວ່າເປັນນ້ຳໂຄນຫວາ ທີ່ຄ້າຍໆເປັນລາວານະ ໄຫຼອອກມາ ແລ້ວກໍມີນ້ຳຜຸດອອກມາຈາກພື້ນດິນ ຈາກອີ່ຫຍັງຊີ້ ໜ້າຈະເປັນເກີດມາຈາກເປືອກໂລກຫັ້ນໄປກະທົບໃສ່ກັນ ຫຼືວ່າມີການເລື່ອນ ແລ້ວເຮັດໃຫ້ນ້ຳຈາກພື້ນດິນນີ້ນະ ກໍເລີຍແບບຜຸດຂຶ້ນມາອີ່ຫຍັງຈັ່ງຊີ້ລະເນາະທຸກຄົນ. ກໍມີເຫດການແປກປະຫຼາດ ແປກປະຫຼາດເກີດຂຶ້ນຫຼາຍເລີຍ. ເຮົາກໍຈະໄດ້ເຫັນວິດີໂອຕາມສື່ຕ່າງໆເນາະ ທີ່ຖ້າເຮົາໄດ້ຕິດຕາມຂ່າວຫັ້ນນະ. ສຳລັບປະເທດລາວເຮົາໃນມື້ນີ້ເນາະ ຕອນເຊົ້ານີ້ກໍມີການເກີດແຜ່ນດິນໄຫວເຊັ່ນດຽວກັນເນາະ ຢູ່ທີ່ໄຊຍະບູລີ ຢູ່ທີ່ເມືອງໄຊຍະບູລີ ແຂວງໄຊຍະບູລີເນາະ 2.7 ຣິກເຕີຫວາ ຄວາມແຮງນະ ກໍ 2.7 ຣິກເຕີ ກໍອາດຈະຮູ້ສຶກບໍ ຫຼືວ່າບໍ່ໄດ້ຮູ້ສຶກ ແຕ່ວ່າກໍເບິ່ງຕາມເຟສຂອງສ່ວນບຸກຄົນ ກໍບໍ່ໄດ້ມີຜູ້ໃດວ່າມີຄວາມຮູ້ສຶກໄດ້ ແຕ່ວ່າເຄື່ອນໄຫວເກາະ ເທັກໂນໂລຢີອາດຈະຈັບໄດ້ເນາະວ່າມີການໄຫວເນາະ. ສູນກາງມັນຢູ່ທີ່ແຂວງ ຢູ່ທີ່ເມືອງໄຊຍະບູລີເນາະ 2.7 ຣິກເຕີ. ຄວາມຈິງປະເທດລາວເຮົາກໍມີແຜ່ນດິນໄຫວຕະຫຼອດເລີຍໄດ໋ເນາະ ຖ້າຜູ້ໃດຕິດຕາມຂ່າວນະ ໂດຍສະເພາະທາງແຂວງໄຊຍະບູລີເນາະ ແຂວງໄຊຍະບູລີ ແຖວໆເມືອງໄຊສະຖານ ແຖວໆເມືອງໄຊຍະບູລີເນາະ ແຖວນີ້ຈະມີຮອຍ ເອີ້ນວ່າກໍຈະມີຮອຍເລື່ອນ ຮອຍຫຍັງຂອງເປືອກໂລກບໍ ອີ່ຫຍັງຈັ່ງຊີ້ນະ ກໍຈະມີໄຫວຕະຫຼອດເລີຍ. ຖ້າຜູ້ໃດຕິດຕາມຂ່າວກໍຈະໄຫວຕະຫຼອດເລີຍເນາະ ປີໜຶ່ງມີໄຫວຫຼາຍເທື່ອເລີຍເນາະ ແຕ່ກໍບໍ່ໄດ້ໄຫວແບບຮຸນແຮງນະ ຢ່າງເຊັ່ນແບບນີ້ກໍ 2.7 ຣິກເຕີ ຈັ່ງຊີ້ນີ້ກໍອາດຈະບໍ່ຄ່ອຍໄດ້ຮູ້ສຶກບໍ ຫຼືຈັ່ງໃດເນາະ. ເຖິງຈັ່ງໃດກໍຕາມເນາະ ເຮົາກໍບໍ່ຄວນລາຊະໃຈ ແລ້ວກໍບໍ່ຄວນຄິດວ່າ ໂອ້ ບ້ານເຮົາບໍ່ມີດອກໄພທຳມະຊາດແນວນັ້ນແນວນີ້ຫັ້ນນະ. ຢ່າສູ່ປະໝາດເນາະທຸກຄົນ ເວົ້າອີ່ຫຼີໄດ໋ ບໍ່ຄວນປະໝາດ. ເປັນຫຍັງຈຶ່ງວ່າບອກວ່າບໍ່ຄວນປະໝາດ? ການເຮັດຫໍເຮັດເຮືອນ ການເຮັດຫັ້ນເຮັດນີ້ ການກໍ່ສ້າງອີ່ຫຍັງຕ່າງໆເນີ້ຍ ມັນບໍ່ຄວນປະໝາດເນາະທຸກຄົນ. ໄພທຳມະຊາດນະ ບາງທີເທັກໂນໂລຢີກໍຮູ້ບໍ່ທັນຂອງໄພທຳມະຊາດເນາະ ກໍຕວດຈັບບໍ່ໄດ້ເນາະທຸກຄົນ ບໍ່ຮູ້ວ່າຊິເກີດອີ່ຫຍັງຂຶ້ນໃນມື້ອື່ນຈັ່ງຊີ້ນະ. ສະນັ້ນກໍການກໍ່ສ້າງບໍ ອີ່ຫຍັງຕ່າງໆນານາ ມັນກໍຄວນຈະມີມາດຕະຖານເນາະ ແລ້ວກໍໄດ້ຮັບການຢືນຢັນອີ່ຫຍັງຕ່າງໆນານາຈັ່ງຊີ້ນະເນາະ ກໍຈະເປັນການດີທີ່ສຸດ. ຮູ້ສຶກວ່າມີແດດຢູ່ໃດ໋ຕອນນີ້ນະ ແດດສ່ອງລົງມາຢູ່ເນາະ ແຕ່ວ່າອາກາດກໍຍັງເຢັນໆຢູ່. ມີຫຼາຍເລື່ອງຫຼາຍລາວເນາະ ເກີດຂຶ້ນ ໄພທຳມະຊາດແດ່ ໄພຈາກມະນຸດເຮົາເຮັດກັນເອງແດ່ ອີ່ຫຍັງຕ່າງໆນານາເນາະ. ຢູ່ທີ່ປະເທດລາວເຮົາຕອນນີ້ກໍເລື່ອງການປາບປາມການສໍ້ລາດບັງຫຼວງເນາະ ການຄໍຣັບຊັນຫັ້ນນະ ກໍເລີ່ມມີປາກົດການໃຫ້ເຫັນໃນການປາບປາມຕົວນີ້. ມື້ວານ ມື້ວານບໍ ມື້ວານເນາະ ກໍເຫັນວ່າມີການກັກຕົວ ພະນັກງານກວດກາແຫ່ງລັດສີ່ຄົນເນາະ ມີການກັກຕົວພະນັກງານກວດກາແຫ່ງລັດ ແລ້ວກໍພ້ອມກັບຜູ້ທີ່ໃຫ້ສິນບົນ ມີການໄດ້ກັກຕົວເນາະ. ກໍຖືວ່າລັດເພິ່ນອາດຈະເອົາຈິງເອົາຈັງແລ້ວບໍ່ ໃນການປາບປາມຄໍຣັບຊັນໃນຕອນນີ້ນະເນາະ. ເນື່ອງຈາກວ່າຢູ່ໃນສະພາເພິ່ນກໍມີການເວົ້າເນາະ ສສ ຫຼາຍຄົນກໍມີການຍົກປະເດັນເລື່ອງນີ້ຂຶ້ນມາເວົ້າ ເລື່ອງການເຮັດຈັ່ງໃດໃຫ້ເຮົາແບບປາບປາມການສໍ້ລາດບັງຫຼວງໃຫ້ໄດ້ນະ ເນື່ອງຈາກວ່າມັນເປັນອຸປະສັກອັນໃຫຍ່ຫຼວງຕໍ່ການພັດທະນາປະເທດຊາດຂອງປະເທດເຮົາຫັ້ນນະເນາະ. ແລ້ວກໍມີສິ່ງໜຶ່ງທີ່ປະເທດລາວເຮົາຕ້ອງໃຫ້ຄວາມສຳຄັນ ນັ້ນກໍຄືການສຶກສານະ. ມື້ວານ ມື້ວັນກ່ອນ ປາດາວດິນເລື່ອນໄປເຫັນຂ່າວວຽງຈັນທາມເນາະ ວຽງທຽນທາມຫັ້ນນະ ເພິ່ນກໍໄດ້ຕີຂ່າວກ່ຽວກັບການຫຼຸດລົງຂອງນັກສຶກສາ ນັກຮຽນເນາະ ລະດັບປະຖົມໄປຫາມັດທະຍົມ ຈົນເຖິງລະດັບວິທະຍາໄລ ໄປເຖິງມະຫາວິທະຍາໄລເນາະທຸກຄົນ. ຕົວເລກ ຫຼື ຈຳນວນນັກສຶກສາ ນັກຮຽນນັກສຶກສານະ ຫຼຸດລົງ 3 ປີຕິດແລ້ວເນາະ ປະເທດລາວເຮົາເຮັດຈັ່ງໃດ? ສາເຫດກໍມີມາຈາກຫຼາຍສາເຫດເນາະ. ປາດາວດິນມາຄິດເບິ່ງວ່າ ຫຼືວ່າປະເທດລາວເຮົາ ອັດຕາການເກີດນີ້ຫຼຸດລົງບໍ່ ເຮັດໃຫ້ເດັກນ້ອຍຫັ້ນຫຼຸດລົງ ແລ້ວກໍເຮັດໃຫ້ຈຳນວນນັກຮຽນນັກສຶກສາຫຼຸດລົງບໍ່ເນາະ. ມາເບິ່ງກໍຄືວ່າ ຫຼາຍປີຜ່ານມານີ້ ອັດຕາການເກີດກໍແມ່ນຢູ່ຫຼຸດລົງເນາະ ແຕ່ກໍອາດຈະແບບວ່າບໍ່ໄດ້ຫຼຸດລົງແບບເຖິງຂັ້ນວ່າແບບໜ້າຕົກໃຈແບບກັນກັບອັນນັກຮຽນນັກສຶກສາຫຼຸດລົງຫັ້ນນະ. ຫຼັກໆເລີຍກໍຄືຫຼັງຈາກໂຄວິດເນາະ ຫຼັງຈາກມາເກີດໂຄວິດ ແລ້ວກໍເສດຖະກິດຂອງລາວເຮົາມັນຍ່ຳແຍ່ຫັ້ນນະ. ແລ້ວກໍປະເດັນຫຼັກໆເລີຍຕໍ່ມາກໍຄືເງິນເຟີ້. ຫຼັງຈາກເງິນກີບເຟີ້ປຶບ ນັກຮຽນນັກສຶກສາຫຼຸດລົງເລີຍ. ຈະບໍ່ຫຼຸດລົງໄດ້ຈັ່ງໃດເນາະ ລູກຫຼານຂອງເຮົາທີ່ເຮົາຮູ້ຈັກກັນ ບ້ານເຮືອນໃກ້ຄຽງກັນທີ່ເຮົາຮູ້ຈັກ ເຮົາຄຸ້ນເຄີຍກັນ ຫຼາຍຄົນກໍຄົງຈະຮູ້ກັນດີເນາະວ່າ ມີລູກມີຫຼານເຮົານະ ອອກໂຮງຮຽນ ບໍ່ໄປໂຮງຮຽນ ແລ້ວກໍໄປຫາເຮັດວຽກແທນນະ. ຫຼັງຈາກຜ່ານໂຄວິດ ເງິນເຟີ້ ແລ້ວກໍມີການເປີດປະເທດນີ້ ມີຈຳນວນນັກຮຽນນັກສຶກສາທີ່ບໍ່ທັນຈົບ ອອກໂຮງຮຽນ ແລ້ວກໍໄປເຮັດພາສະປອດ ເພື່ອທີ່ຈະໄປເຮັດວຽກຢູ່ຕ່າງປະເທດ ເປັນຈຳນວນຫຼາຍເລີຍເດ້ ເປັນຈຳນວນຫຼາຍເລີຍ. ອັນນີ້ປາດາວດິນກໍບໍ່ໄດ້ມີສະຖິຕິ ບໍ່ໄດ້ມີຫຍັງ ແຕ່ວ່າອັນນີ້ເຮົາຮູ້ຕາມທີ່ເຮົາເຫັນໃນສະພາບຕົວຈິງຫັ້ນນະ ຫຼາຍເລີຍເນາະ. ກໍເຮັດໃຫ້ແບບນັກຮຽນຕັ້ງແຕ່ປະຖົມ ມັດທະຍົມ ວິທະຍາໄລ ມະຫາວິທະຍາໄລນີ້ກໍຄືຫຼຸດລົງວູບເລີຍ ແລ້ວກໍຫຼຸດລົງຕິດຕໍ່ກັນມາ 3 ປີຊ້ອນແລ້ວຕອນນີ້ ຫຼຸດລົງມາ 3 ປີຊ້ອນເລີຍ. ໄປເບິ່ງສະຖາບັນການສຶກສາຫຼາຍໆສະຖາບັນທີ່ງຽບເຫງົາເສົ້າໝອງ. ອັນນີ້ເວົ້າອີ່ຫຼີ ແລ້ວກໍເປັນສິ່ງທີ່ໜ້າຕົກໃຈໄດ໋ ສຳລັບປາດາວດິນນະ. ຫຼາຍຄົນອາດຈະຄິດວ່າແບບ ຮຽນໄປມັນກໍສ່ຳນີ້ຫຍັງຊີ້ນະ ແຕ່ວ່າໃນຄວາມເປັນຈິງແລ້ວ ມັນເປັນອະນາຄົດຂອງປະເທດໃດ໋. ປະເທດເຮົາທີ່ຈະພັດທະນາໄປ ປະເທດເຮົາທີ່ຈະມີຄຸນນະພາບເສດຖະກິດການເງິນອີ່ຫຍັງກໍແລ້ວແຕ່ຫັ້ນນະ ຊັບພະຍາກອນມະນຸດເນາະ ເຂົາເອີ້ນວ່າຊັບພະຍາກອນມະນຸດເປັນສິ່ງທີ່ສຳຄັນ. ຖ້າເຮົາເບິ່ງຈາກປະເທດສິງກະໂປນີ້ ເຂົາເຈົ້າໃຫ້ຄວາມສຳຄັນກັບການສຶກສາຂະໜາດເລີຍເດ້ເນາະ ເພາະວ່າຊັບພະຍາກອນມະນຸດນີ້ກໍສຳຄັນໃນການທີ່ຈະເຄື່ອນພັດທະນາປະເທດຊາດໃຫ້ຈະເລີນກ້າວໄປຢ່າງມີຄຸນນະພາບເນາະ. ຫຼັງຈາກເງິນເຟີ້ມາກໍເຮັດໃຫ້ແບບເສດຖະກິດ ຈະວ່າຈັ່ງໃດອະ ບາງຄົນກໍຈົບ ມ.3 ແລ້ວກໍບໍ່ຮຽນຕໍ່, ບາງຄົນກໍຈົບ ມ.6 ແລ້ວກໍບໍ່ໄປຮຽນຕໍ່ວິທະຍາໄລ ບໍ່ໄປຮຽນຕໍ່ວິຊາອາຊີບ ກໍມີຫຼາຍເນາະ. ບາງຄົນກໍແບບຈົບປະຖົມ ປ.5 ບໍ່ ຈັ່ງຊີ້ກໍບໍ່ໄປຮຽນຕໍ່ເລີຍ ຫຼືບາງຄົນອາດຈະບໍ່ໄດ້ຈົບຊັ້ນໃດຊັ້ນໜຶ່ງ ຫຼືວ່າບໍ່ໄດ້ຈົບເປັນແບບຊັ້ນແບບໄດ້ໃບປະກາດ ຢ່າງເຊັ່ນ ປ.5 ບໍ່ ມ.4 ບໍ່ ຫຼືວ່າ ມ.7 ບໍ່ ຈັ່ງຊີ້ ບາງຄົນບໍ່ໄດ້ຈົບແບບນີ້ກໍອອກເລີຍກໍມີເນາະ ແລ້ວກໍໄປຫາເຮັດວຽກເຮັດການ. ມີສິ່ງໜຶ່ງທີ່ເວລາປ້າດາວດິນໄປແຖວບ້ານນອກ ເວລາປ້າດາວດິນກັບບ້ານ ຫຼືວ່າຫຼາຍໆຄົນທີ່ເຮົາຮູ້ຈັກກັນ ຄົນໃກ້ຕົວເຮົາ ເຂົາເຈົ້າມັກເວົ້າຕະຫຼອດກໍຄື ຮຽນໄປກໍເທົ່ານັ້ນ ຮຽນໄປກໍບໍ່ມີໂອກາດໄດ້ໄປເຮັດວຽກເຮັດການເນາະ ຮຽນໄປກໍບໍ່ມີໂອກາດໄດ້ໄປເຮັດວຽກເຮັດການ. ສະນັ້ນ ບໍ່ຕ້ອງຮຽນໃຫ້ມັນເສຍເງິນເນາະ ໃຫຍ່ແລ້ວ ເຮັດວຽກໄດ້ແລ້ວ ໄປຫາເຮັດວຽກຫາເງິນມາລ້ຽງປາກລ້ຽງທ້ອງດີກວ່າເນາະ. ຫຼາຍຄົນກໍຄິດແບບນີ້ໄດ໋ ຫຼາຍຄົນອາດຈະບໍ່ແມ່ນທັງໝົດເນາະ ອັນນີ້ປ້າດາວດິນເວົ້າໃນສະເພາະບາງຄົນ ແລ້ວກໍຄົນບາງກຸ່ມເນາະ ທີ່ຄິດແບບນີ້ ແຕ່ກໍບໍ່ແມ່ນນ້ອຍໆໄດ໋ ຄົນທີ່ຄິດແບບນີ້ນະ ເນື່ອງຈາກວ່າເຂົາເຈົ້າເຫັນວ່າ ຮຽນໄປ ໄປຫາວຽກເຮັດກໍຍາກ ໄປບໍ່ມີວຽກຮັບຮອງອີ່ຫຍັງຕ່າງໆນານາ ເຂົາເຈົ້າເວົ້າຫັ້ນນະເນາະ. ມັນກໍເລີຍກາຍເປັນວ່າ ບໍ່ໄປຮຽນຕໍ່ແລ້ວ. ແຕ່ຕອນນີ້ຫັ້ນລັດເພິ່ນກໍ ທາງກະຊວງສຶກສາທິການເພິ່ນກໍມີວາງແຜນ ມີເປົ້າໝາຍ ມີອັນນັ້ນວ່າຈະເຮັດແນວໃດໃຫ້ນັກຮຽນກັບມາເພີ່ມຂຶ້ນເນາະ. ອາດຈະບໍ່ໄດ້ຫຼາຍເທົ່າກັບກ່ອນໂຄວິດບໍ່ ແຕ່ວ່າກໍຂໍໃຫ້ແບບບໍ່ໃຫ້ຫຼຸດລົງເປັນປີທີ 4 ປີທີ 5 ຕິດຕໍ່ກັນໄປເລື້ອຍໆຫັ້ນນະ. ກໍອາດຈະແບບຫຼຸດ ກໍໃຫ້ມັນຫຼຸດນ້ອຍໆ ຫຼືວ່າບໍ່ຫຼຸດລົງ ຫຼືວ່າເພີ່ມຂຶ້ນນ້ອຍໆກໍຍັງດີ ຫຍັງປະມານຫັ້ນເນາະ. ກໍອາດຈະເຮັດແນວໃດໃຫ້ປະຊາຊົນ ໃຫ້ຄົນທີ່ອັນນັ້ນ ໃຫ້ເຂົາເຈົ້າມີແນວຄິດວ່າຮຽນໄປແລ້ວມັນສຳຄັນຈັ່ງຊີ້ນະ. ຕ້ອງໄປປ່ຽນຄວາມຄິດເຂົານະ. ຖ້າເຂົາເຈົ້າຄິດວ່າຮຽນໄປແລ້ວມັນກໍບໍ່ໄດ້ສຳຄັນ ມັນບໍ່ໄດ້ຊ່ວຍໃຫ້ຊີວິດດີຂຶ້ນຈັ່ງຊີ້ນະ ເຂົາເຈົ້າກໍບໍ່ຢາກຮຽນໃດເນາະ. ແຕ່ເຮັດແນວໃດໃຫ້ໄປປ່ຽນວິທີຄິດຂອງເຂົາວ່າ ຮຽນໄປແລ້ວມັນມີໂອກາດທີ່ຈະເຮັດໃຫ້ຊີວິດຂອງເຮົາດີຂຶ້ນ ແນວນັ້ນແນວນີ້ຫັ້ນນະ. ອັນນີ້ປ້າດາວດິນຄິດວ່າໜ້າຈະສຳຄັນອີກຢ່າງໜຶ່ງທີ່ເຮົາຈະຕ້ອງໄດ້ໄປປ່ຽນແນວຄິດຂອງເຂົານະ ໝາຍເຖິງວ່າໄປກະຕຸ້ນເຂົາຫັ້ນນະ. ສຳລັບປ້າດາວດິນເດ້ ການສຶກສາດີບໍ່ດີນະ ຖາມວ່າຄືປ້າດາວດິນນັ້ນເນາະ ບໍ່ແມ່ນອວດຈັ່ງຊັ້ນຈັ່ງຊີ້ນະ ຮຽນຈົບປະລິນຍາໂທມາ ແຕ່ກໍບໍ່ເຄີຍໄດ້ໄປເຮັດວຽກຢູ່ໃສ ບໍ່ເຄີຍໄດ້ໄປສະໝັກວຽກຢູ່ໃສໃດ. ຫຼາຍຄົນກໍອາດຈະຄິດວ່າ ຊິໄປຮຽນໃຫ້ມັນເປືອງເງິນ ໃຫ້ມັນເສຍເວລາເຮັດຫຍັງເນາະ ຮຽນປະລິນຍາຕີກໍຕັ້ງຫຼາຍປີ ປະລິນຍາໂທກໍຫຼາຍປີ ກວ່າຊິຈົບ ກວ່າຊິອັນນັ້ນມານະ. ສຳລັບປ້າດາວດິນແລ້ວ ປ້າດາວດິນບໍ່ໄດ້ຄິດແບບນັ້ນນະ ເພາະວ່າການທີ່ໄດ້ໄປຮຽນປະລິນຍາຕີ ການທີ່ໄດ້ໄປຮຽນປະລິນຍາໂທ ບໍ່ໄດ້ສູນເສຍໄປໃສເລີຍນະ. ທຸກມື້ນີ້ ປ້າດາວດິນໃຊ້ຊີວິດຢູ່ ຫຼືວ່າເຮັດອີ່ຫຍັງຊີ້ນະ ມັນກໍກ່ຽວເນື່ອງກັບການທີ່ປ້າດາວດິນໄດ້ຮຽນມາທັງໝົດເລີຍນະ. ປ້າດາວດິນໄດ້ຮຽນຈິດຕະວິທະຍາມານະ ກໍສາມາດເອົາມາປັບໃຊ້ກັບຊີວິດປະຈຳວັນຂອງເຮົາວ່າ ເຮັດຈັ່ງໃດໃຫ້ຢູ່ກັບຄົນອື່ນໃຫ້ມັນມີຄວາມສະຫງົບສຸກ ເຮັດຈັ່ງໃດໃຫ້ຢູ່ກັບຄົນອື່ນແລ້ວມີຄວາມສຸກ ເຮັດຈັ່ງໃດຢູ່ແລ້ວໃຫ້ຕົວເອງມີຄວາມສຸກ ຈັ່ງຊັ້ນຈັ່ງຊີ້ເນາະ. ມັນເອົາມາປັບໃຊ້ກັບຊີວິດປະຈຳວັນທາງດ້ານຈິດໃຈແດ່ ແລ້ວກໍທາງດ້ານວິຊາອາຊີບຂອງເຮົາກໍຄືໄດ້ໝົດເນາະ. ຖ້າມີໂອກາດ ຖ້າຮຽນໄປໄດ້ນະ ຢາກໃຫ້ຮຽນເນາະ ຮຽນໄປມັນດີທີ່ສຸດ ເພາະຊີວິດໄວຮຽນມັນກໍຄືຊີວິດໄວຮຽນເນາະ. ບາງຄົນກໍອາດຈະໄປເຮັດວຽກອີ່ຫຍັງບໍ່ໄດ້ເທື່ອຊີ້ນະ ມັນເປັນຊ່ວງເວລາທີ່ເຮົາຈະຕ້ອງໄດ້ ເຮົາຄວນໄປຮຽນຫັ້ນນະ. ຫຼັງຈາກທີ່ເຮົາຮຽນຈົບມາແລ້ວ ມັນກໍສ້າງໂອກາດໃຫ້ເຮົາໃນຫຼາຍໆຢ່າງນະ. ຄືປ້າດາວດິນທີ່ຮຽນຈົບມາ ຖ້າບໍ່ໄດ້ມາເຮັດ ບໍ່ໄດ້ມີສິ່ງໃດສິ່ງໜຶ່ງທີ່ເຮັດແລ້ວ ເຮັດດ້ວຍຕົວເອງຊີ້ນະ ປ້າດາວດິນກໍສາມາດໄປສະໝັກວຽກກໍໄດ້. ເຮົາມີໃບປະກາດ ເຮົາກໍມີຄວາມຮູ້ເລັກໆນ້ອຍໆ ຈາກທີ່ເຮົາສຶກສາຮ່ຳຮຽນມາວ່າຊັ້ນຊະເນາະ ມັນກໍສ້າງໂອກາດໃຫ້ເຮົາເນາະ. ເພາະວ່າຖ້າເກີດວ່າເຮົາບໍ່ຮຽນເລີຍນີ້ ໂອກາດມັນກໍບໍ່ຄ່ອຍມີເນາະ. ເພາະວ່າບໍ່ຢາກໃຫ້ແບບ ໃຫ້ໂອກາດເຂົ້າມາຫາເຮົາຫັ້ນນະ ມັນຍາກທີ່ຈະມີໂອກາດແບບແລ່ນເຂົ້າມາຫາເຮົາຫັ້ນນະ ຖ້າເຮົາບໍ່ສ້າງໂອກາດໃຫ້ກັບເຮົາ. ຢາກໃຫ້ສຶກສາຮ່ຳຮຽນກັນ ແລ້ວກໍສ້າງໂອກາດໃຫ້ຕົວເອງ. ຄົນທີ່ຮຽນຈົບສູງມາ ກໍບໍ່ຈຳເປັນຈະຕ້ອງເອົາໄປເຮັດວຽກ. ເຮົາບໍ່ໄດ້ໝາຍຄວາມວ່າເຮົາຮຽນມາເພື່ອທີ່ຈະໄປເຮັດວຽກເປັນລູກນ້ອງຄົນອື່ນ ຫຼືວ່າເປັນອີ່ຫຍັງນະ. ເຮົາຮຽນຮູ້ມາແລ້ວ ເຮົາກໍສາມາດເອົາມາປັບໃຊ້ກັບສິ່ງທີ່ເຮົາເຮັດຢູ່ທຸກມື້ນີ້. ເຮົາຂາຍເຄື່ອງ ຖ້າເຮົາຮຽນໃນລະດັບທີ່ສູງຂຶ້ນມາຊີ້ນະ ເວລາເຮົາທຳມາຄ້າຂາຍ ມັນກໍຈະມີ ເອີ້ນວ່າຫຍັງເກາະ ມັນມີໄອເດຍ ມີຄວາມຄິດທີ່ກວ້າງຂວາງຂຶ້ນມາເດ້ ມັນກໍຈະເປີດໂລກເນາະ. ຖ້າເຮົາຮຽນສູງຂຶ້ນນະ ການສຶກສາມັນກໍເຮັດ ຈະວ່າຈັ່ງໃດອະ ເນາະ ມັນກໍຈະເຮັດໃຫ້ແບບ ໃຫ້ເຮົາມີໂອກາດຫຼາຍຂຶ້ນນະ ເວົ້າງ່າຍໆເນາະ ມີໂອກາດຫຼາຍຂຶ້ນ ມີໂອກາດທີ່ຈະພັດທະນາກັບສິ່ງທີ່ເຮົາເຮັດຢູ່ຫຼາຍຂຶ້ນຈັ່ງຊີ້. ຄືປາດຳດິນຊີ້ ຄັນວ່າປາດຳດິນບໍ່ໄດ້ໄປຮຽນ ບໍ່ໄດ້ໄປຮຽນເລີຍນີ້ ກໍຄົງບໍ່ໄດ້ມາຢືນຢູ່ຈຸດນີ້ນະ ຄົງບໍ່ໄດ້ມາເຮັດວິດີໂອ ຄົງບໍ່ສາມາດເວົ້າໃນລັກສະນະແບບນີ້ໄດ້ຊີ້ນະ ແມ່ນບໍ່? ຖ້າເກີດວ່າໄປເປັນຊາວໄຮ່ຊາວນາ ມັນກໍເປັນຊາວໄຮ່ຊາວນາອີກແບບໜຶ່ງຊີ້ນະ. ແຕ່ຖ້າມີໂອກາດເນຍ ກໍຢາກໃຫ້ທຸກຄົນໄດ້ຮຽນກັນເນາະ ຮຽນໄປແລ້ວບໍ່ເສຍຫາຍແນ່ນອນ. ແຕ່ຖ້າເກີດວ່າບໍ່ມີໂອກາດໄດ້ຮຽນ ກໍຈຳເປັນແລ້ວເນາະ ກໍຈຳເປັນ. ກໍປາດຳດິນກໍເຂົ້າໃຈເນາະ ສະພາວະເສດຖະກິດແບບນີ້ ມັນຫຍຸ້ງຍາກລຳບາກເດ້ນະ. ຖ້າເກີດວ່າຄອບຄົວບໍ່ພ້ອມ ມັນກໍຄືຮຽນບໍ່ໄດ້ອີ່ຫຼີແຫຼະ. ຖ້າຮຽນບໍ່ໄດ້ ກໍສາມາດສຶກສາຝຶກຝົນກັນໄດ້ເນາະທຸກຄົນ. ຫຼາຍສິ່ງຫຼາຍຢ່າງກໍບໍ່ໄດ້ຮຽນຢູ່ໃນຫ້ອງຮຽນເນາະ ການໄຖໄຮ່ໄຖນາຊິບໍ່ໄດ້ຮຽນຢູ່ໃນຫ້ອງຮຽນ. ກໍໂລກສະໄໝນີ້ມັນ ການສື່ສານ ໂລກສັງຄົມອອນລາຍເນາະ ມັນໄປໄກ ແລ້ວກໍຄວາມຮູ້ອີ່ຫຍັງຕ່າງໆນານາ ມັນມີຢູ່ໃນໂລກໂຊຊຽວເນາະ ມີຢູ່ໃນແພລດຟອມໃນຫຼາກຫຼາຍ. ຖ້າເກີດວ່າເຮົາຕ້ອງການເຮັດກະເສດຈັ່ງຊີ້ ເຮົາຕ້ອງການປູກໝາກສີດາຈັ່ງຊີ້ ວິທີປູກໝາກສີດາເຮັດຈັ່ງໃດ ວິທີການຮັກສາໝາກສີດາເຮັດຈັ່ງໃດຈັ່ງຊີ້ນະ ຕັດຕໍ່ກິ່ງແນວພັນເຮັດຈັ່ງໃດຈັ່ງຊີ້ ມັນມີສອນຢູ່ໃນຢູທູບເຕັມໄປໝົດເລີຍເນາະ. ເຮົາກໍສາມາດໄປຮ່ຳຮູ້ ໄປສຶກສາຮ່ຳຮຽນຈາກຄວາມຮູ້ຄົນອື່ນທີ່ເຂົາເຈົ້າແຊປະສົບການ ແຊຄວາມຮູ້ຕາມແພລດຟອມຕ່າງໆໄດ້ເຊັ່ນດຽວກັນເນາະ. ແຕ່ວ່າເບື້ອງຕົ້ນເຮົາກໍຕ້ອງມີເຄື່ອງໄມ້ເຄື່ອງມືເນາະ ແລ້ວກໍຕ້ອງມີຄວາມຮູ້ເລັກໆນ້ອຍໆໃນການເຂົ້າເຖິງເຄື່ອງມືສື່ສານ ຫຼືວ່າເຂົ້າເຖິງແພລດຟອມອີ່ຫຍັງຕ່າງໆນານາ ກໍຕ້ອງອາໄສຄວາມຮູ້ ອົງຄວາມຮູ້ເລັກໆນ້ອຍໆ ເພື່ອຕໍ່ຍອດເນາະ. ແຕ່ວ່າສິ່ງທັງໝົດທັງມວນນີ້ກໍສາມາດສຶກສາຮ່ຳຮຽນດ້ວຍຕົວເອງໄດ້ເຊັ່ນດຽວກັນເນາະ. ຖ້າຜູ້ໃດບໍ່ມີໂອກາດໄດ້ເຂົ້າໄປຢູ່ໃນຫ້ອງຮຽນ ໄດ້ເຂົ້າໄປຢູ່ໃນສູນສຶກສາຈັ່ງຊີ້ນະເນາະ ກໍດີ້ນຮົນກັນຕໍ່ໄປເນາະ. ເປັນກຳລັງໃຈໃຫ້ທຸກຄົນທຸກທ່ານ. ຟ້າດຳດິນກໍບໍ່ໄດ້ວ່າຈະລາບລື່ນໃດເນາະ ແຕ່ວ່າເຮົາມີແນວຄິດ ມີວິຖີຊີວິດ ມີວິທີການໃຊ້ຊີວິດທີ່ແຕກຕ່າງກັນເທົ່ານັ້ນເອງ. ຟ້າດຳດິນເດີນທາງມາຮອດໃສແລ້ວນີ້ ຂັບລົດມາແລ້ວກໍເວົ້າມາເລື້ອຍໆເນາະ ຈັກເລື່ອງອີ່ຫຍັງຕໍ່ເລື່ອງອີ່ຫຍັງຕ່າງໆນານາ. ແຖວນີ້ ອັນນີ້ຈະເປັນເສັ້ນທາງໄປສູ່ບ້ານຫ້ອມເນາະທຸກຄົນ. ແຖວນີ້ເປັນບ້ານ ຟ້າດຳດິນຜ່ານແຖວ ເລີ່ມຕົ້ນຖ່າຍວິດີໂອແຖວໆບ້ານໄຮໂສກ ແລ້ວກໍຜ່ານສີເມືອງມາເນາະ ຜ່ານສີເມືອງມາຕາມເສັ້ນທາງຖະໜົນທ່າເດື່ອ ຜ່ານວັດນາກມາ ແລ້ວກໍມາທີ່ຈີນາຍໂມ້ເນາະ ແລ້ວກໍຟ້າດຳດິນເຂົ້າມາທີ່ບ້ານບໍ່ໂອເນາະ ແລ້ວກໍເຂົ້າມາທີ່ເສັ້ນທາງເສັ້ນນີ້ ແຖວໆນີ້ໜ້າຈະເປັນເຂດບ້ານຫ້ອມແລ້ວເນາະທຸກຄົນ. ກໍຂັບລົດເລາະມາເຂດບ້ານຫ້ອມ. ເຂດນີ້ເປັນເຂດລູກຫຼານພະຍານາກເດ້ນີ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບ້ານໂພເງິນ ອັນນີ້ບ້ານໂພເງິນ ບ້ານໂພເງິນ ເຂດບ້ານຫ້ອມ. ມີພີ່ນ້ອງລາວເຮົາທີ່ຍ້າຍໄປຢູ່ຕ່າງປະເທດ ຈາກຖິ່ນຖານແຖວໆນີ້ກັນຫຼາຍເດ້ເນາະ. ປ້າດຳດິນເຄີຍມາຖ່າຍວິດີໂອ ແລ້ວເຄີຍມີພີ່ນ້ອງແບບ ພີ່ນ້ອງລາວເຮົາທີ່ຍ້າຍໄປຢູ່ຕ່າງປະເທດນະ ເພິ່ນກໍມາຄອມເມັນຈັ່ງຊີ້ນະ ແຖວນີ້. ວິດີໂອນີ້ຍາວແລ້ວເນາະ ບ່າວດາວິນກໍຖ່າຍມາແລ້ວກໍເວົ້າມາເລື້ອຍໆ. ດຽວຈົບວິດີໂອນີ້ໄວ້ກ່ອນດີກວ່າເນາະ ແລ້ວດຽວບ່າວດາວິນຈະຖ່າຍຕໍ່ໄປ ແລ້ວກໍໄປຕິດຕາມກັນວິດີໂອຕໍ່ໄປ ຫຼືວ່າ EP ຕໍ່ໄປເດີເນາະ. ດຽວຈະເຮັດເປັນວິດີໂອໜຶ່ງຕໍ່ໄປ ບ່າວດາວິນຈະມາເລາະເບິ່ງບັນຍາກາດແຖວໆບ້ານຫອມ ໄປແຖວໆບ້ານທ່າແຂກ ລົງໄປແຖວໆນັ້ນ ຮູ້ສຶກວ່າຈະມີຖະໜົນທີ່ເປັນຕົ້ນໄມ້ ເປັນອຸບໂມງຕົ້ນໄມ້ນີ້ແຫຼະ. ດຽວຈະລອງໄປເບິ່ງນຳກັນເນາະ. ດຽວໄປຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ບ່າວດາວິນລາໄວ້ແຕ່ພຽງເທົ່ານີ້. ສິ່ງທີ່ບ່າວດາວິນເວົ້າມາ ຖ້າມີຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພເນາະ. ທັງໝົດນັ້ນເປັນພຽງຄວາມຄິດເຫັນສ່ວນຕົວຂອງບ່າວດາວິນເນາະ ທີ່ເວົ້າກ່ຽວກັບການສຶກສາອີ່ຫຍັງຈັ່ງຊີ້ນະ ອາດຈະມີຜິດມີຖືກ ກໍຕ້ອງຂໍໂທດຂໍອະໄພເນາະ. ມາແຊປະສົບການ ມາແຊໄອເດຍ ມາແຊສິ່ງທີ່ເຮົາຄິດສູ່ກັນຟັງຊື່ໆເນາະ. ມີຜິດມີຖືກແນ່ນອນເນາະ. ຂໍໂທດຂໍອະໄພຖ້າຜິດເນາະ. ສຳລັບວິດີໂອນີ້ ສະບາຍດີ.